ະບາຍດີພີ່ນ້ອງ ສະບາຍດີຄືເກົ່າພີ່ນ້ອງ ຢູ່ກັບຊ່ອງອີ່ຫຍັງກະຖ່າຍຄືເກົ່າພີ່ນ້ອງ. ມື້ນີ້ບັນຍາກາດຊິຄຸ້ນໆບໍ່ພີ່ນ້ອງ? ເຫິງແລ້ວດົນແລ້ວພີ່ນ້ອງ ເຮົາບໍ່ໄດ້ຂຶ້ນມາ ມາສູ່ນັ້ນບໍ່ພໍ້ສາວສຸຍ ເຫັນແຕ່ຍາຍເງິງກັບພໍ່ພີ່ນ້ອງເອີຍ. ເຮົາມາຕອນນັ້ນ ສະບາຍດີພີ່ນ້ອງ ໃຫ້ແມ່ປຸ້ງພີ່ນ້ອງ ຕອນເຊົ້າ ຕອນເຊົ້າກໍບັນຍາກາດ 7 ໂມງເນາະ ນ້ຳໝອກຕົກ ມັນກະເຢັນແດ່ນະ ມີແຕ່ນ້ຳໝອກໄດ້ບໍ່ນີ້ນະ ຍ້ອຍໃສ່ຄາຈົດໆໆ ພີ່ນ້ອງ. ມີພາລະກິດພີ່ນ້ອງ ມື້ນີ້ເພິ່ນຊວນໄປຮັບອັນ ລຸງລຸງ ມາແຕ່ຕ່າງປະເທດ ມາຕ່າງປະເທດ ບິນຕົງມາເລີຍ ລົງສະໜາມບິນສະຫວັນນະເຂດ. ເພິ່ນຊື່ຈັ່ງໃດ? ຈັກຄຳຊື່ ເວົ້າໄປແຕ່ຫົວເນາະ ບໍ່ຈັກຊື່ວ່າຊັ້ນ. ເພິ່ນຢູ່ວັດອັນ ຫ້ອງ ໜອງບົວລຳພູນ ໜອງບົວລຳພູ. ບ້ານເພິ່ນນະຢູ່ໜອງຄາຍ ເພິ່ນວ່າ ໜອງຄາຍ. ຊື່ກໍບໍ່ຮູ້ຈັກ ໜ້າກໍບໍ່ເຄີຍເຫັນອີກນະ. ໃນມື້ນີ້ເນາະ ແມ່ນ ຖ້າເບິ່ງພ້ອມກັນ. ແຕ່ດົນຈະບ່າວໃຈກັບເຈ້ກັບລາວລົມກັນນະ ເພິ່ນອ້ວນຫຼືເພິ່ນຈ່ອຍວ່າຊັ້ນ. ສຽງເດ ສຽງເດ ສາ ຄັນສຽງເດ ສາ ສຽງນີ້ ຄັນສຽງໃຫຍ່ນະຄົນ ຄັນສຽງໃຫຍ່ແຫຼະຄົນຈ່ອຍ ຄັນສຽງນ້ອຍໆນະຄົນໃຫຍ່. ສຽງລາວຄ້າຍໆ ຢາກອອກນ້ອຍໆ ຄ້າຍແບບຄື ຄົນຊື່ອ້ວນຂະໜາດນັ້ນນະ ອັນນັ້ນເພາະ ໃສ່ຕົວນັ້ນແລ້ວ ໃສ່ຕົວນັ້ນແລ້ວ. ແລ້ວເພິ່ນກໍຊິມາໃຫ້ເຮົາເບິ່ງມື້ນີ້ເນາະ ແມ່ນ ວ່າຊິແບບໃດ. ຕອນເຊົ້າໆ ພີ່ນ້ອງ ບັນຍາກາດ ເພິ່ນມາລົມກັນໂດຍ ຍັງກໍຄົນລະ 500 ວ່າຊັ້ນ ໃຜວ່າຕຸ້ຍ ໃຜວ່າຈ່ອຍ ໃຜວ່າຕຸ້ຍວ່າຈ່ອຍ. ເຈົ້າວ່າຫຍັງເກາະເຈົ້ານະ? ກິນທຳມະດາ. ກັນນະອ້ວນຂາວກັນ ບໍ່ຈ່ອຍບໍ່ອັນນັ້ນພີ່ນ້ອງ. ເອົາສຽງ ຄັນສຽງ ເອົາຕາມສຽງເດີ ຄັນສຽງຊິນ້ອຍໆ ແຕ່ຄົນນັ້ນຢາກອັນນັ້ນ ຄັນສຽງຊິແບບໃຫຍ່ໆ ນີ້ຢາກ ຄ້າຍໆ ສຽງ ຄົນກໍບໍ່ໃຫຍ່ດອກຄັນນັ້ນເນາະ ຄົນຊິນ້ອຍໆ ເນາະ. ແຕ່ວ່າຄົນຂາວບໍ່ຈັກ ເຮົາຂາວ ຂາວນີ້ວ່າຢາກ ບໍ່ຕິຂາວສ່ຳເຮົານີ້ ວ່າຊິອອກມ່ວນພີ່ນ້ອງເອີຍ. ເຮົາຈັກເປັນຄົນຕະຫຼົກໄດ້ຈັກໜ້ອຍເດ້ ເນາະ ຕື່ນແລ້ວ ຖ້າລຸ້ນຖ້າເບິ່ງນຳກັນພີ່ນ້ອງມື້ນີ້ ວ່າເພິ່ນຊິຂາວ ຊິດຳ ຊິສູງ ຊິໃຫຍ່ ອ້ວນ ຈ່ອຍ ຈັກຊິສ່ຳໃດເນາະ ຖ້າເບິ່ງນຳກັນສະໜາມບິນນັ້ນແຫຼະ. ແມ່ນ ລຸ້ນໂລດນະ ເນາະ ວ່າພາກັນລຸ້ນ ພາກັນບໍ່ເຄີຍເຫັນໜ້າເຫັນຕາລາວຈັກ ຂີ່ຍົນເນາະ ລາວຂີ່ຍົນມາເນາະ ລາວຢູ່ສະໜາມບິນນັ້ນແຫຼະ 9 ໂມງລາວຊິລົງມາຮອດສະໜາມບິນ. ຂີ່ນີ້ມັນຄືຊິບໍ່ເຫິງດອກເນາະ ລາວຂຶ້ນ 4 ໂມງເຊົ້າ. ຈັ່ງວ່າແຫຼະ ແລ້ວມັນກໍມາຮອດແບບດຽວເຂົາ ມັນດຳລະຊົ່ວໂມງ ຈັກເຂົາຂີ່ເນາະ ຂອງຍົນເນາະ. ໂອ້ຍ ຍັງແມ່ ຕິບເຂົ້າເດ້ ກັບໄປກິນເຮົາແດ່ກັບຜັກຕ້ອນ ເພື່ອເທື່ອວ່າ ຢ້ານມັນອັນນັ້ນບໍ່ ອັນນີ້ ຢ້ານມັນເຢັນ ຢ້ານມັນເຢັນ. ໃສ່ຖົງຢາງຮຽບຮ້ອຍພີ່ນ້ອງ ໂດຍ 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 ຄວາມຮຽບຮ້ອຍ ເດັກຍັງເລັກເຂົ້ານະ ກ່ຽວແລ້ວບໍ່ນີ້ ເຮົາກໍຊື້ເອົາປີກໄກ່ແຖວຫຼັກ 3 ກິນ. ເພິ່ນນະມາຜູ້ດຽວ ບໍ່ໄດ້ມີອົງຄະລັກອີ່ຫຍັງເລີຍ ບໍ່ມີຫຍັງເລີຍ. ເຮົາກໍຄິດວ່າຕ້ອງມີແບບມືຊ້າຍມືຂວາເດ້ຫັ້ນນະ ມານຳເພິ່ນເນາະ ຄືຈະບອກ ນີ້ເພິ່ນວ່າຊິມາຜູ້ດຽວ ຕົງຜູ້ດຽວເລີຍ. ໃຈເດັດຂາດຂະໜາດ ເຮົາຊິເກັບດອກ ໃຫ້ມັນເຄື່ອງ ໃຈເດັດຂາດຂະໜາດເນາະ. ປາດ ເຄື່ອງແຈກນະພີ່ນ້ອງ ບໍ່ແມ່ນຮ້ານຂາຍສົ່ງໂລດພີ່ນ້ອງນີ້ ລາບສາບເລີຍ. ນັ່ງເບິ່ງໄຂ່ກ່ອນ ໂຕຫຼັກໆ ພີ່ນ້ອງ ປາດ ສອງ ສີ່ ຫົກ ແປດ ໄຂ່ນະແປດ ໄຂ່ແປດຕັ້ງ ເຄື່ອງ ປາດ ບໍ່ ບໍ່ ບໍ່ແມ່ ອີຈະ ອີຈະ ບໍ່ແມ່ນແປດຕິ 9 10 11 12 ປາດ ໄຂ່ 12 ຕັ້ງ ພີ່ນ້ອງເອີຍ ນີ້ນະ ສຸດຍອດເລີຍ ສຸດຍອດເລີຍ ເຄື່ອງ ປາດ ກອງຈຸນພູນ ຄືນນີ້ນະ ເຫັນແຕ່ໃນຄລິບເພິ່ນຈັດເຄື່ອງກັນເອື້ອເອື້ອຢູ່ ປາດໂທ້ ເຄື່ອງ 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 ພິລຶກເຄື່ອງອະໄລນີ້ ເອົ້າ ແມ່ຂຶ້ນມາຮອດບ້ານບໍ່ ຫຼືມື້ໃດບໍ່ ເອົາແມ່ ຂຶ້ນມາຮອດ ເອົ້າ ສະໝັກໝາກເຄັກພີ່ນ້ອງ ເວົ້າບໍ່ໄດ້ພີ່ນ້ອງ ບໍ່ຕ້ອງອອກພີ່ນ້ອງ ເອົາເຂົ້າໄປເລີຍ ສະໝັກໝາກພອກໝາກພິກກໍໃສ່ກັນໄປເລີຍພີ່ນ້ອງ ເອົາສະໝັກໄປພ້ອມກັນເລີຍມື້ນີ້. ເຄື່ອງ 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 ມີຫຍັງອັນນີ້ ແປ້ງນົວ ເປັນມາມ່າ ຂະໜົມ ແຟັບ ເອີຍ ຫຼາຍ ຫຼາຍອັນຫຼາຍຢ່າງ ຫຼາຍສິ່ງຫຼາຍຢ່າງ. ປາດ ສະບາຍດີແມ່. ສະບາຍດີ. ສະໝັກໝາກພິກເພິ່ນວ່າ ສະໝັກໝາກພິກ ເຊົາ ເຊົາຮຽບຮ້ອຍ ເຊົາເບິດ. ເຊົາດີເລີຍເນາະ. ແມ່ຂຶ້ນມາຮອດອັນມື້ວານນີ້ບໍ ແມ່ນບໍ ຫຼືມື້ຊືນບໍ? ມື້ຊືນເນາະ. ແມ່ນ. ເຮົາກໍຕັ້ງແຕ່ເຮົາລົງພຸ້ນແຫຼະພີ່ນ້ອງ ເຮົາເຫັນເພິ່ນຕັ້ງແຕ່ເຮົາລົງກັບສາວຊຸຍຫັ້ນແຫຼະ. ແມ່ນ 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 ຜູ້ເຮົາລົງຫັ້ນແຫຼະ. ແມ່ນ ເຮົາ ໂອ້ຍ ຈົນ ເຮົາກໍເຫັນກັນອີກມື້ນີ້ເນາະ. ຕອນນັ້ນກັບແຕກຕ່າງກັນພີ່ນ້ອງ ຕອນນີ້ຂາວ ຂາວອ້ວນຂຶ້ນພີ່ນ້ອງ. ຕອນນັ້ນຈ່ອຍໆເນາະ ຕອນນັ້ນຈ່ອຍໆ ຂອງວ່າຈ່ອຍແຮງ ຂອງວ່າໄງກໍປ່ວຍກໍໄຂ້ເນາະ. ອີຫຍັງເພິ່ນມາເປັນໄທຣອຍ ສະໝັກໝາກພິກສະໜັ່ນຫວັ່ນໄຫວ. ຕອນນີ້ນະ ເປັນໄທຣອຍບໍ? ວ່າເປັນໄທຣອຍນະ. ໃນເອື້ອຍເຮົານະກໍວ່າເປັນໄທຣອຍຢູ່ໄທແຕ່ກີ້ ບັດກິນຢາ ບັດທີ່ຂຶ້ນມາຮອດລາວແລ້ວໄປຫາໝໍແລ້ວເພິ່ນວ່າບໍ່ແມ່ນໄທຣອຍວ່າຊັ້ນ ແລ້ວໄດ້ໄປປາດເນາະ ອະນຸຍາດນະພີ່ນ້ອງ ປາດຈົນໄດ້ແກງກອກເລີຍແຫຼະ. ເປັນຄໍມັນຊິໃຫຍ່ອອກມານະ ໃຫຍ່. ນີ້ອັນດຽວກັນນີ້ແຫຼະ ຄໍແບບດຽວກັນນີ້ແຫຼະ ຂອງເອື້ອຍເຮົານະ. ອາດຈະໄປຫາໃນອັນລາວເຮົາແລ້ວ ບໍ່ແມ່ນໄທຣອຍວ່າຊັ້ນ ມັນເປັນອັນກ້ອນເນື້ອຊື່ໆ. ໂອ້ ມັນເປັນກ້ອນ. ໄດ້ຕົ້ນ ເອື້ອຍຈະເປັນນະ ກະຄືວ່າທຳມະດາເພິ່ນວ່າ ບໍ່ໄດ້ເມື່ອຍບໍ່ໄດ້ຫຍັງ. ບັດທີ່ເພິ່ນໄປປາດມັນເດັ່ນຊິ ເພິ່ນມາປາດແລ້ວໝໍເຂົາບໍ່ໃຫ້ເວົ້າ ໄປປາດແລ້ວເພິ່ນເວົ້າແລ້ວສຽງເພິ່ນບໍ່ຢາກມີເດ້ນີ້. ແບບຕອນປາດເຂົາບໍ່ໃຫ້ເວົ້າໃຫ້ປາກເດ້ ແຕ່ເພິ່ນນະບໍ່ຟັງ ເພິ່ນເວົ້າ ບັດທີດຽວນີ້ສຽງ ແຫບ ສຽງແຫບ ກໍໄດ້ຢູ່ ກໍສຽງບໍ່ເຕັມຮ້ອຍຄືແຕ່ກີ້ຫັ້ນນະ. ນັ້ນເຮົາວ່າໝໍບອກໃຫ້ຟັງແຫຼະ ແຕ່ຕອນຢູ່ພຸ້ນນະ ຢູ່ໄທນະກິນຢາໄທຣອຍ ກະບໍ່ໄດ້ໃຫຍ່ແລ້ວວ່າ ບັດທີ່ມາຮອດແລ້ວ ດຽວນີ້ແຫຼະກິນ ມັນບໍ່ກິນຢາແລ້ວມັນໃຫຍ່ ບັດທີ່ໄປຫາໝໍລາວແລ້ວສອງສາມໝໍກະບໍ່ແມ່ນໄທຣອຍວ່າຊັ້ນ. ເອົ້າ ເຮົາຄືເອີ້ນບໍ່ຄືກັນ ຄັນໄທຣອຍມັນບໍ່ແບບນີ້ວ່າຊັ້ນ ໄປຫາໃນນີ້ກໍບໍ່ແມ່ນໄທຣອຍ. ເພິ່ນວ່າແທ້ ໄປກວດຫັ້ນວ່າໄທຣອຍ ແຕ່ວ່າເອົາຢາໃນຄລີນິກເພິ່ນມາກິນນະ ມັນບໍ່ຖືກ ກິນນະມັນເມື່ອຍ ນະ ມັນບໍ່ແມ່ນ ມັນບໍ່ແມ່ນຫຍັງເນາະ. ແຕ່ວ່າຄົນທີ່ເຂົາເປັນຫັ້ນຫຼາຍຄົນ ເຂົາກໍກິນຜູ້ເຊົາໆໄດ້ຫັ້ນ ອັນໄທຣອຍນະ. ຜູ້ເຊົາກໍເຊົາ ແຕ່ວ່າແມ່ນຊິບໍ່ເຊົາ ມັນແບບມັນເມື່ອຍ ກິນແລ້ວມັນເຈັບຫົວ ກໍເລີຍພັກກ່ອນກິນ. ແມ່ ອັນ ແມ່ຊິຂຶ້ນມາຈົນເພິ່ນໄດ້ລູກແລ້ວເນາະ ຫຼານສາວເກີດແລ້ວເນາະ ຂອງຫຼານສາວເພິ່ນ ພີ່ນ້ອງເອີຍ ຫຼານສາວຜູ້ດຽວເນາະ ມີແຕ່ຜູ້ຊາຍເນາະ ສອງ ສອງຄົນ. ນາງຊຸຍຜູ້ດຽວນີ້ແຫຼະ. ແມ່ນ ແລ້ວພໍ່ບໍ່ໄດ້ຂຶ້ນມາບໍ? ບໍ່ໄດ້ມາ ເພິ່ນແຫຼະ ຖ້າເພິ່ນອັນນ່າ ເພິ່ນຄ້ານຢູ່ບ້ານ ບໍ່ມີໃຜຢູ່. ແມ່ນ ແມ່ນ ມັນຍາກເນາະ ເພິ່ນອັນນັ້ນ ຜູ້ໃດຈັ່ງຊິມາ ຄັນວ່າເພິ່ນຊິໄດ້ມາ. ເຈັບຄໍ ອ້າຍກໍເຈັບເບິດ ອັນນັ້ນພີ່ນ້ອງ ຂອງໝາກພິກນີ້ເນາະ. ສະບາຍດີເດີ ສະບາຍດີພີ່ນ້ອງ. ຂອງເຮົາຂຶ້ນມາ ເຮົາຊິເວົ້າແຕ່ເພິ່ນກໍສຽງວ້າວ ເຮົາກໍຈະວ່າຜູ້ໜຶ່ງອີກ ເຮົາເອົາເຂົ້າໄປໂລດ ສະໝັກຄັກແຄ້ນເຂົ້າໄປກັນໄປເລີຍ. ເຮົາວ່າເຫັນບັດທີນີ້ແຫຼະ ຂາວຂຶ້ນເດ້ ອ້ວນຂຶ້ນ ເຮົາວ່າ. ແມ່ເຈ້ເຮົາ ເພິ່ນກໍຢາກໃຫ້ໄປເປັນໝູ່. ອັນ ພີ່ນ້ອງ ອັນ ຄັນຜູ້ໃດເຫັນຄລິບນີ້ກໍຢ່າລືມເຂົ້າໄປເບິ່ງໄປຊົມຄລິບ ອັນ ອີຫຍັງກໍຊ່ອງ ອີຫຍັງກໍຖ່າຍ ຊ່ອງອີຫຍັງກໍຖ່າຍເດີພີ່ນ້ອງ. ປ່ຽນໄປແລ້ວໄດ້ບັດພີ່ນ້ອງເອີຍ ເຂົ້າໄປກົດຕິດຕາມໄປເບິ່ງໄປຊົມເພິ່ນແດ່ພີ່ນ້ອງ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ມະນຸດມະນາຄືກັນ ເຂົ້າໄປເບິ່ງໃຫ້ແດ່ພີ່ນ້ອງ. ອາລົມກໍໄດ້ກໍບໍ່ຮອດຮອດ 100 ຄົນພີ່ນ້ອງ ບໍ່ຮອດ ບໍ່ຮອດຮອດ 50. ແມ່ກໍຖ່າຍຄືກັນ ທາງລາວເປັນຕາເບິ່ງກວ່າທາງເຮົາ ເພາະມັນແຄມຂອງພີ່ນ້ອງ. ທາງເຮົານະມັນຢູ່ແຕ່ບ່ອນເກົ່າ ທີ່ມັນຈັກຊ່ອງນະ ທາງລາວນະມັນໜ້າເບິ່ງໜ້າຊົມກວ່ານະພີ່ນ້ອງ. ລອງເຂົ້າໄປເບິ່ງໄປຊົມ ດຽວຊິຕິດໃຈພີ່ນ້ອງເອີຍ ເພາະວ່າເຫັນຝັ່ງໄທໄດ້ທາງນັ້ນພີ່ນ້ອງ ຝັ່ງໄທແລະຕິດກັບຝັ່ງໄທເນາະ. ແມ່ນ ທາງນັ້ນນະ ແຕ່ມັນກໍໜ້າເບິ່ງ ຂີ່ເຮືອໄປ ມັນເຮັດພີ່ນ້ອງທາງນັ້ນ ແຕ່ຊິເຫັນອັນແບບປະເພນີຫຼາຍບ້ານຫຼາຍເມືອງ ການເປັນຢູ່ຫຼາຍບ້ານຫຼາຍເມືອງພີ່ນ້ອງເອີຍ. ເຂົ້າໄປເບິ່ງໄປຊົມເນາະພີ່ນ້ອງ ຊ່ອຍກັນເບິ່ງຊ່ອຍກັນຊົມຫັ້ນນະພີ່ນ້ອງເອີຍ ເປັນກຳລັງມຸກກຳລັງໃຈໃຫ້ກັນ. ອັນ ພັດເຮັດຢູທູບມາແບບບໍ່ທັນໄດ້ເງິນພໍດີບໍ່ອ້າຍເຈົ້ານະ? ບໍ່ ມີແຕ່ໝົດເງິນພີ່ນ້ອງ ມີແຕ່ເຕີມເງິນໝົດເງິນ ບໍ່ມີເງິນຈັກດີ້ພີ່ນ້ອງ ນຳຢູທູບ ທະເລທະໄລໄປຈັກດີ້ພີ່ນ້ອງ. ຊ່ອຍເບິ່ງໃຫ້ແດ່ພີ່ນ້ອງ ຊ່ອຍເບິ່ງໃຫ້ແດ່ພີ່ນ້ອງເອີຍ ໃຫ້ຈຸບບັດເຕີມເງິນ ພໍໄດ້ຄ່າບັດເຕີມເງິນກໍຍັງໄຄໄດ້ເນາະ. ແມ່ນ ກໍຊິເບິດແຮງສູ້ແລ້ວເນາະ. ແມ່ນ ໃນປີແຫຼະ ເຮັດເຊເວຢູ່ ເຊເວຢູ່. ຢ່າງບໍ່ໄດ້ກໍພີ່ນ້ອງເອີຍ ຈຸບບັດເດືອນກໍຍັງໄຄພີ່ນ້ອງ ພໍໄດ້ ຍັງໄຄ ພໍໄດ້ສູ້ຕໍ່ໄປພີ່ນ້ອງ ກຳລັງໃຈເນາະ ສິ້ນເດືອນ ແມ່ນ ມາຍັງວ່າໄດ້ຄ່າບັດ ອັນນີ້ເຊເວຢູ່ ໂອ້ຍ ຈີລີຢູ່. ເຈົ້ານະເຕີມເປັນມື້ບໍ່? ເຮັດໄປຊື່ ເຕີມນະ ໃນນີ້ນະ ເຮັດເປັນມື້ຫັ້ນແລ້ວ ແຕ່ວ່າມັນ ຄັນຢາກໄປເຮັດໂຕອັນ ໂຕເຂົາເຈົ້າເຮັດເປັນເດືອນນະ ກະມັນ ຊຸມເຮົານະເປັນເດືອນ ບໍ່ໄດ້ເຮັດ ບໍ່ກັນໄດ້ ໃນນີ້ກະເຮັດໄດ້ ບໍ່ ອ້າຍນີ້ກະເຮັດ ອ້າຍນີ້ເປັນຜູ້ເຮັດໃຫ້ເຂົາ ເຂົາເຈົ້າ ສູນເຂົາເຈົ້າມາຕັ້ງໃຫ້ໃນນີ້ ໃນອ້າຍນີ້ ອ້າຍເຮັດໃຫ້ເຂົາແບບເປັນເດືອນ ເປັນອັນ 15 ມື້ ອີ່ຫຍັງກະໄດ້ ແຕ່ໂຕຊິມ ຄັນຢາກປ່ຽນຊິມພັດ ມັນມີເລກ ມີເບີຢູ່ນີ້ເນາະ ປ່ຽນບໍ່ໄດ້ແມ່ນບໍ່? ປ່ຽນໄດ້ຢູ່ເບີ ບໍ່ໄດ້ບໍ່? ບໍ່ໄດ້ເນາະ ເຂົາເຈົ້າວ່າ ບໍ່ໄດ້ ເປັນເບີນັກສຶກສາອີ່ຫຍັງຫັ້ນເດ້ ເຈົ້າລົງມາແລ້ວ ອ້າຍເຮັດກະໄດ້ ຄັນເຮັດແບບດຽວກັບເຂົາເຈົ້າແຫຼະ ອັນໄດ້ ເຂົາເຈົ້າມາຕັ້ງໃສ່ໃຫ້ 60,000 ເນາະ 60,000 ຄູນ 60,000 ແມ່ນ ຄືຈັ່ງວ່າສ່ຳນັ້ນແຫຼະ ຄືຈັ່ງວ່າ ຫຼືວ່າຈັ່ງໃດເດ້ເນາະ 60,000 ໂຕໜຶ່ງເບິດໄປຍັງ 60,000 ໂຕໜຶ່ງ ມັນໄດ້ຄູນບໍ່? ບໍ່ໄດ້ເບິ່ງມັນຄູນຈັ່ງໃດເນາະ ກະເລີຍຄຸ້ມ ມັນຄຸ້ມຄ່າກວ່າແຕ່ເກົ່ານະ ແຕ່ເກົ່າມື້ລະສອງບັດ ສອງບັດເຄິ່ງ ເດິກໆມາພັດເບິດ ພັດເຕີມອີກໄວ້ເຄິ່ງໜຶ່ງ ມື້ເຊົ້າໄວ້ເຄິ່ງໜຶ່ງນະ ແມ່ນ ໝົດເລີຍເນາະ ກະຄຸ້ມຄ່າແດ່ຫັ້ນນະ ເອົາພີ່ນ້ອງ ເຮົາກະລາແລ້ວພີ່ນ້ອງ ເຮົາກະຊິໄປແລ້ວເດ້ບາດນີ້ ໄປພໍ້ກັນຄລິບໜ້າອີກ ວ່າຊິເປັນອີ່ຫຍັງອີ່ຫຍາພີ່ນ້ອງ ຖ້າເບິ່ງ ຖ້າລຸ້ນ ຖ້າຊົມນຳກັນພີ່ນ້ອງ ເອົາມາເບິ່ງ ເຂົ້າມາຊົມເດີພີ່ນ້ອງ ຊ່ອງອີ່ຫຍັງກະຖ່າຍເຮົາພີ່ນ້ອງ ພໍ້ກັນຄລິບໜ້າ ເວົ້າເປັນຕາຟັງເລີຍ.